ສະບາຍດີພີ່ນ້ອງ, ມື້ນີ້ຊິມາເຮັດເມນູລາບປາພີ່ນ້ອງ. ກ່ອນໄປລາບ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ມາມື້ນີ້ໄດ້ປານິນພີ່ນ້ອງ, ມາລາບປານິນ ຊື້ມາຈາກຕະຫຼາດຄືເກົ່າ. ໄດ້ປາແລ້ວ ຫັ່ນລ້າງຮຽບຮ້ອຍ ເອົາມາຟັກໃຫ້ມັນມົນພີ່ນ້ອງ. ຟັກໃຫ້ມັນ ເນື້ອມັນເຂົ້າກັນແບບທີ່ມັນໄດ້ຫັ້ນນະ ແລ້ວມາໃສ່ໂຄກ ຕຽມຕຳ ຕຽມຕຳໃຫ້ມັນແຫຼກ ໃຫ້ມັນແຫຼວໆ. ກ່ອນໄປຕຳ ເຮົາມາຕຽມເຄື່ອງ ໃສ່ເຄື່ອງຫອມ ຫັ່ນຂ່າພີ່ນ້ອງ ຟັກໃຫ້ມັນມົນໆ. ໄດ້ຜັກຂ່າຮຽບຮ້ອຍ ຫັ່ນຜັກຫອມທີ່ເຮົາຈະໃສ່. ນີ້ ມາຫັ່ນຫົວຫອມຕໍ່ພີ່ນ້ອງ, ໃສ່ຫົວຫອມສອງງິ້ມ. ເຮັດໄປເລື້ອຍໆເດີພີ່ນ້ອງ. ກ່ອນເຮົາຊິໄປເຮັດລາບ ເຮົາຕ້ອງມີນ້ຳຕົ້ມແບບໃຫ້ມັນ ນ້ຳອຸ່ນເອົາມາເຮັດໃຫ້ມັນເຢັນໆ ຕາມທີ່ເຮັດລາບ. ຫຼັງຈາກນັ້ນແລ້ວ ເຮົາກໍມາຕຳເນື້ອປາທີ່ເຮົາຫັ່ນຜັກຮຽບຮ້ອຍ ຕຳໃຫ້ມັນເຂົ້າກັນ. ຕື່ມນ້ຳຕົ້ມທີ່ເຮົາເຮັດໃຫ້ມັນເຢັນເມື່ອກີ້ນີ້ ເຊົາໃຫ້ມັນເຢັນ ມາເຮັດໃຫ້ມັນເຂົ້າກັນອີກ. ຕຳເຂົ້າໄປແລ້ວກໍໃສ່ນ້ຳເຂົ້າໄປອີກເທື່ອໜຶ່ງ ຈົນມັນໄດ້ພຸ້ນແຫຼະພີ່ນ້ອງ. ເຮັດໄປເລື້ອຍໆແບບນີ້. ມັນກໍໃກ້ຊິໄດ້ແລ້ວອະ. ແລ້ວກໍມາຕາມດ້ວຍເຂົ້າຂົ້ວ ພິກເຂົ້າໄປ ໃສ່ໄປເທື່ອລະໜ້ອຍໃຫ້ມັນເຂົ້າກັນ. ເອົາມາໃສ່ອີກເທື່ອໜຶ່ງ ຕຳໃຫ້ມັນມາໄດ້ໄລຍະໜຶ່ງ ກໍມາໃສ່ເຂົ້າຂົ້ວອີກເທື່ອໜຶ່ງສອງເທື່ອ ໃຫ້ມັນເຂົ້າກັນ. ຊິໄດ້ເຂົ້າຂົ້ວມັນບໍ່ດຳພີ່ນ້ອງ. ແລ້ວກໍມາຕາມດ້ວຍພິກປົ່ນ ພິກປົ່ນທີ່ຂ້ອຍຕຳໄວ້ ເຮັດເອງໝົດແລ້ວ. ເຂົ້າຂົ້ວກໍຕຳເອງ ຂົ້ວເອງ ຕຳໃຫ້ມັນເຂົ້າກັນຄືເກົ່າ. ຈາກນັ້ນກໍໂຮຍຜັກໄປເທື່ອລະໜ້ອຍ ໃສ່ໃຫ້ມັນເຂົ້າກັນ. ຈາກຕຳແລ້ວກໍມາຄົນໃໝ່ ໃຫ້ມັນເຂົ້າຈົນມັນແບບໜຽວໆຫັ້ນນະ ເຂົ້າເນື້ອເຂົ້າໜັງຄັກໆ. ແລ້ວກໍໂຮຍຜັກທີ່ຫັ່ນໄວ້ ຕາມດ້ວຍຂ່າ ຄົນໄປເລື້ອຍໆ ໃສ່ນ້ຳ ຄົນນ້ຳພີ່ນ້ອງເອີຍ. ເຮັດແບບສູດຂ້ອຍແນວນີ້ແຫຼະ. ໄດ້ແລ້ວກໍຂ້ອຍເຮັດແບບລາບຕອນພີ່ນ້ອງນີ້ ໃສ່ຕອນລົງໄປອີກ. ໃຜເຄີຍກິນລາບຕອນ? ຂ້ອຍເຮັດລາບຕອນ ຈາກເສັດສິ້ນພ້ອມເສີບພີ່ນ້ອງ. ແຊບຢູ່ເດ້ພີ່ນ້ອງເອີຍ. ທົ່ວເລີຍນີ້ ມາຮອດໜ້ານີ້ ໂອ້ຍ ນີ້ພີ່ນ້ອງ ມີຕົ້ມນຳ ມີລາບສຸກ ລາບດິບ ຂົ້ວແດ່ ນີ້. ມາພີ່ນ້ອງ ມາກິນເຂົ້ານຳກັນ ແຊບໆນຳກັນ ມາ ມາ ມາ. ຝາກກົດໄລ ກົດຕິດຕາມໃຫ້ເດີ.